ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ມາພົບກັບທາງລາຍການຂອງພວກເຮົາເປັນປະຈຳ ທຸກວັນອາທິດ ເວລາ 19 ໂມງ 30 ຫາເວລາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາເວລາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ແລະ ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ປາວີຄຳ ເພັດທະລາກຸນ. ມາພົບກັບທາງລາຍການຂອງພວກເຮົາໃນອາທິດນີ້ ທາງລາຍການຂອງພວກເຮົານັ້ນກໍໄດ້ຮວບຮວມຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຊິ່ງເຮົາຈະມາເລີ່ມຕົ້ນກັນທີ່ຂ່າວ ກອງປະຊຸມສ້າງຄວາມເຂັ້ມແຂງໃຫ້ແກ່ວຽກງານປະຕິບັດຄຳຕັດສິນຂອງສານ. ໃນລະຫວ່າງວັນທີ 24 ຫາ 25 ທັນວາ 2025 ຜ່ານມານີ້, ກະຊວງຍຸຕິທຳໄດ້ຈັດກອງປະຊຸມສ້າງຄວາມເຂັ້ມແຂງໃຫ້ແກ່ວຽກງານປະຕິບັດຄຳຕັດສິນຂອງສານຂຶ້ນ ທີ່ເມືອງວັງວຽງ ແຂວງວຽງຈັນ, ໃຫ້ກຽດເປັນປະທານໂດຍທ່ານ ໄພວີ ສີບຸລິພາ ກຳມະການສູນກາງພັກ, ລັດຖະມົນຕີກະຊວງຍຸຕິທຳ. ເຂົ້າຮ່ວມມີທ່ານ ເກດສະໜາ ພົມມະຈັນ ຮອງລັດຖະມົນຕີກະຊວງຍຸຕິທຳ, ມີຫົວໜ້າ, ຮອງຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ, ຜູ້ຕາງໜ້າຈາກຫ້ອງການບັນດາກົມ, ສະຖາບັນຍຸຕິທຳແຫ່ງຊາດ, ພ້ອມດ້ວຍພະນັກງານປະຕິບັດຄຳຕັດສິນຂອງສານຂອງຫ້າກອງ ແລະ 11 ຫ້ອງປະຕິບັດຄຳຕັດສິນຂອງສານ ເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ເພື່ອກວດກາຕີລາຄາການຈັດຕັ້ງປະຕິບັດຄຳຕັດສິນຂອງສານໃນໄລຍະຜ່ານມາ, ພ້ອມກັນນັ້ນກໍຄົ້ນຄວ້າປຶກສາຫາລືເພື່ອແກ້ໄຂຂໍ້ຄົງຄ້າງ, ພ້ອມທັງກຳນົດຄາດໝາຍສູ້ຊົນໃນການປະຕິບັດຄຳຕັດສິນຂອງສານ, ໂດຍສະເພາະການນຳເອົາຄຳຕັດສິນຄະດີອາຍາອອກມາປະຕິບັດ, ແນໃສ່ຮັບປະກັນໃຫ້ຄຳຕັດສິນທີ່ຢູ່ໃນຄວາມຮັບຜິດຊອບຂອງຫ້າກອງ ແລະ 11 ຫ້ອງປະຕິບັດຄຳຕັດສິນຂອງສານ ໄດ້ຮັບການຈັດຕັ້ງປະຕິບັດຢ່າງວ່ອງໄວ, ຖືກຕ້ອງ, ເຂັ້ມງວດ ແລະ ແກ້ໄຂຈຳນວນຄຳຕັດສິນຂອງສານໃຫ້ຫຼຸດລົງ. ໃນກອງປະຊຸມຄັ້ງນີ້, ບັນດາຜູ້ເຂົ້າຮ່ວມກໍໄດ້ແລກປ່ຽນຄຳຄິດຄຳເຫັນເຖິງແບບແຜນນຳພາ, ວິທີການຈັດຕັ້ງປະຕິບັດ, ກົນໄກປະສານງານ, ພ້ອມທັງຕຳໜິສົ່ງຂ່າວກັນຢ່າງກົງໄປກົງມາ, ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມຟົດຟື້ນ. ໃນຕອນທ້າຍຂອງກອງປະຊຸມ, ທ່ານປະທານກໍໄດ້ມີຄຳເຫັນເນັ້ນໜັກໃຫ້ກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ເອົາໃຈໃສ່ໃນການຊີ້ນຳນຳພາໃນການຈັດຕັ້ງປະຕິບັດວຽກງານດັ່ງກ່າວ, ໂດຍການຊຸກຍູ້ໃຫ້ກອງ, ຫ້ອງ ສູ້ຊົນຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍທີ່ວາງໄວ້, ກວດກາຄືນຈຳນວນຄະດີທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ຮີບຮ້ອນກວດກາຊັບສິນຜູ້ຖືກປະຕິບັດ ເພື່ອບໍ່ໃຫ້ມີການຊຸກເຊື່ອງຂຶ້ນບັນຊີທີ່ສານຕັດສິນຮີບເປັນຂອງລັດ, ຊອກຫາຊັບສິນດັ່ງກ່າວໃຫ້ເຫັນ ແລ້ວມອບໃຫ້ຂະແໜງຄຸ້ມຄອງຊັບສິນແຫ່ງລັດຕາມລະບຽບການ. ເຮົາຈະໄປຕໍ່ກັນທີ່ຂ່າວ ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ. ໃນຕອນບ່າຍຂອງວັນທີ 23 ທັນວາ 2025 ທີ່ກະຊວງຍຸຕິທຳ, ທ່ານ ໄພວີ ສີບຸລິພາ ລັດຖະມົນຕີກະຊວງຍຸຕິທຳ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ທາວ ຄາຍຢວນ ຮອງປະທານສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 22 ຫາ 24 ທັນວາ 2025 ນີ້. ໃນໂອກາດດັ່ງກ່າວ, ທ່ານ ໄພວີ ສີບຸລິພາ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງ ຕໍ່ການເດີນທາງມາຢ້ຽມຢາມຂອງທ່ານນາງ ທາວ ຄາຍຢວນ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນທີ່ສຳຄັນໃນການເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນດີງາມ ແລະ ການຮ່ວມມືຮອບດ້ານລະຫວ່າງ ສປປ ລາວ ແລະ ສປ ຈີນ ໃຫ້ແໜ້ນແຟ້ນ ແລະ ມີປະສິດທິຜົນສູງຂຶ້ນກວ່າເກົ່າ, ໂດຍສະເພາະແມ່ນວຽກງານກົດໝາຍ ແລະ ຍຸຕິທຳ. ຈາກນັ້ນ, ທັງສອງຝ່າຍຍັງໄດ້ແຈ້ງສະພາບລວມໂດຍຫຍໍ້ກ່ຽວກັບພາລະບົດບາດຂອງກະຊວງຍຸຕິທຳ ສປປ ລາວ ແລະ ພາລະບົດບາດຂອງສານປະຊາຊົນສູງສຸດ ສປ ຈີນ ໃຫ້ກັນ ແລະ ກັນຮັບຊາບ, ພ້ອມທັງປຶກສາຫາລືຊ່ອງທາງໃນການພົວພັນຮ່ວມມືໃນດ້ານວຽກງານກົດໝາຍ ແລະ ຍຸຕິທຳໃນຕໍ່ໜ້າຕື່ມອີກ. ໃນຕອນທ້າຍ, ທ່ານນາງ ທາວ ຄາຍຢວນ ກໍໄດ້ສະແດງຄວາມຂອບໃຈມາຍັງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງຢັ້ງຢືນວ່າຈະໃຫ້ການສະໜັບສະໜູນຕໍ່ການຮ່ວມມືຂອງສອງກະຊວງຍຸຕິທຳລາວ-ຈີນ ໃນການແລກປ່ຽນບົດຮຽນ ແລະ ປະສົບການເຊິ່ງກັນ ແລະ ກັນໃນວຽກງານກົດໝາຍ ແລະ ຍຸຕິທຳຢ່າງເປັນປະຈຳ ແລະ ມີໝາກຜົນທີ່ດີຮ່ວມກັນໃນອະນາຄົດ. ເຮົາຈະໄປເບິ່ງທີ່ຂ່າວ ກອງປະຊຸມສ້າງປຶ້ມຖາມຕອບກ່ຽວກັບກົດໝາຍຂອງຂະແໜງຍຸຕິທຳ. ໃນຕອນເຊົ້າຂອງວັນທີ 22 ທັນວາ 2025 ກົມໂຄສະນາເຜີຍແຜ່ກົດໝາຍກະຊວງຍຸຕິທຳ ໄດ້ເປີດກອງປະຊຸມສ້າງປຶ້ມຖາມຕອບກ່ຽວກັບຂະແໜງຍຸຕິທຳຂຶ້ນ ທີ່ເມືອງແກ້ວອຸດົມ ແຂວງວຽງຈັນ ໂດຍການເປັນປະທານຂອງທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ, ມີທ່ານ ບຸນລ້ອມ ດວງມາລາ ຮອງຫົວໜ້າກົມໂຄສະນາເຜີຍແຜ່ກົດໝາຍ, ບັນດາຄະນະກົມ, ຫົວໜ້າ, ຮອງຫົວໜ້າພະແນກ, ຄະນະຮັບຜິດຊອບຂຽນປຶ້ມຄູ່ມືດັ່ງກ່າວຈາກກົມໂຄສະນາເຜີຍແຜ່ກົດໝາຍ, ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ, ກົມຈັດຕັ້ງປະຕິບັດຄຳຕັດສິນຂອງສານ, ກົມທະບຽນສານ ແລະ ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດຂອງກະຊວງຍຸຕິທຳເຂົ້າຮ່ວມ. ຈຸດປະສົງຂອງກອງປະຊຸມກໍເພື່ອປຶກສາຫາລື ແລະ ປະກອບຄຳເຫັນໃສ່ປຶ້ມຖາມຕອບກ່ຽວກັບກົດໝາຍຂອງຂະແໜງຍຸຕິທຳ, ໂດຍສະເພາະແມ່ນຮູບແບບ, ໂຄງຮ່າງສາລະບານ, ເນື້ອໃນຂອງປຶ້ມຄຳຖາມຄຳຕອບ, ໃຫ້ເນື້ອໃນມີຄວາມອຸດົມສົມບູນ, ຄົບຖ້ວນ, ສອດຄ່ອງກັບລະດັບຄວາມຮັບຮູ້ຂອງປະຊາຊົນ, ເຮັດໃຫ້ປະຊາຊົນມີຄວາມສົນໃຈຢາກອ່ານ ແລະ ສາມາດເຂົ້າໃຈໄດ້ງ່າຍ, ແນໃສ່ສ້າງສະຕິເຄົາລົບ ແລະ ປະຕິບັດກົດໝາຍໃຫ້ກວ້າງຂວາງ ແລະ ທົ່ວເຖິງ. ສຳລັບເນື້ອໃນຂອງປຶ້ມຖາມຕອບດັ່ງກ່າວ ແມ່ນການສັງລວມເອົາບາງເນື້ອໃນຂອງລັດຖະທຳມະນູນ ແລະ ກົດໝາຍຂອງຂະແໜງຍຸຕິທຳ ຕິດພັນ ແລະ ໄດ້ຮັບຄວາມສົນໃຈຂອງສັງຄົມ ເປັນຕົ້ນ ລັດຖະທຳມະນູນແຫ່ງ ສປປ ລາວ, ປະມວນກົດໝາຍແພ່ງ, ປະມວນກົດໝາຍອາຍາ, ກົດໝາຍວ່າດ້ວຍທະບຽນສານ, ກົດໝາຍວ່າດ້ວຍການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ກົດໝາຍວ່າດ້ວຍການຈັດຕັ້ງປະຕິບັດຄຳຕັດສິນຂອງສານ, ກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ກົດໝາຍວ່າດ້ວຍທະນາຍຄວາມ ແລະ ກົດໝາຍວ່າດ້ວຍການສ້າງນິຕິກຳ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມກໍໄດ້ປະກອບຄຳເຫັນຢ່າງກົງໄປກົງມາ ໃສ່ບັນດາຮູບແບບ, ໂຄງຮ່າງສາລະບານ, ຄຳຖາມ ແລະ ເນື້ອໃນທີ່ຈະປະກອບເຂົ້າໃນປຶ້ມຖາມຕອບກ່ຽວກັບກົດໝາຍຂອງຂະແໜງຍຸຕິທຳ ເພື່ອເປັນເຄື່ອງມືຮັບໃຊ້ເຂົ້າໃນວຽກງານໂຄສະນາເຜີຍແຜ່ກົດໝາຍໃຫ້ທົ່ວເຖິງ ແລະ ທັງເປັນແຫຼ່ງຂໍ້ມູນທາງດ້ານກົດໝາຍສຳລັບປະຊາຊົນໄດ້ອ່ານ ແລະ ນຳໃຊ້ເປັນຂໍ້ມູນແກ້ໄຂບັນຫາຕື່ມອີກ. ກອງປະຊຸມຄັ້ງນີ້ໄດ້ດຳເນີນເປັນເວລາ 4 ວັນຈຶ່ງສຳເລັດ, ໂດຍໄດ້ຮັບການສະໜັບສະໜູນໂດຍໂຄງການລາວ 037. ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ສຳລັບໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຫຼົງກົນລວງ, ເຊິ່ງວ່າລະຄອນເລື່ອງດັ່ງກ່າວຈະມີເນື້ອໃນຄືແນວໃດ ຈະໃຫ້ທ່ານໄດ້ຮັບຊົມໃນໄລຍະໜ້າ, ແຕ່ຕອນນີ້ໃຫ້ທ່ານໄດ້ພັກກ່ອນ. ນຳພາທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງທາງລາຍການ. ເຂົ້າສູ່ໄລຍະນີ້ກໍຈະໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຫຼົງກົນລວງ, ເຊິ່ງວ່າລະຄອນເລື່ອງດັ່ງກ່າວຈະມີເນື້ອໃນຄືແນວໃດ, ຂໍເຊີນບັນດາທ່ານຕິດຕາມຮັບຊົມ. ບໍ່ຮູ້ວ່າພວກເຮົາຮຽນຈົບແລ້ວ ພວກເຮົາຊິມີໂອກາດໄປຮຽນຕໍ່ວິຊາຊີບນຳເພິ່ນບໍ່ເນາະ? ເນາະ ເຮົາກໍຄິດຢູ່ ແຕ່ວ່າການຮ່ຳຮຽນທຸກມື້ນີ້ກໍຕ້ອງໄດ້ໃຊ້ເງິນຫຼາຍ ຂະໜາດວ່າຊື້ຢູ່ຊື້ກິນທຸກມື້ນີ້ກໍຍັງຍາກລະ ຍັງມີເຄື່ອງໃຊ້ຂອງສອຍ ພວກເຄື່ອງນຸ່ງອີກຫຼາຍຢ່າງເດ້. ໂຮງຮຽນຂອງເຮົາກໍພັກຕັ້ງ 3 ເດືອນ ເຮົາວ່າໄປຊອກວຽກເຮັດຢູ່ໃນເມືອງນີ້ ພໍໄດ້ເງິນໄດ້ຄຳມາຈຸນເຈືອ ຊ່ວຍລ້ຽງພໍ່ກັບແມ່ ນ້ອງເຮົາກໍຫຼາຍຄົນ ອີ່ຕົນພໍ່ກັບແມ່ນະ. ແມ່ນໆ ເຮົາກໍວ່າເປັນຄວາມຄິດທີ່ດີໃດ໋. ຊັ້ນກໍເບິ່ງຕົວຈິງ ຖ້າມີໂອກາດ ພວກເຮົາໄປຊອກວຽກເຮັດ ຫາລາຍໄດ້ເພີ່ມກໍດີ. ຊັ້ນກໍກັບເຮືອນໄປ ໄປໆ ຝົນຕົກແລ້ວເດ້ ໄປ. ໂຕບໍ່ຮູ້ແມະ ເຈົ້າແມ່ນໃຜ? ແນວເກັບເກີບເຄື່ອງຄືຜູ້ດຽວນັ້ນ ເປັນຕາຕົກນ້ຳເນາະ. ຄືຊິແມ່ນນັກທ່ອງທ່ຽວຕິເບາະ? ຄືຊິແມ່ນຫັ້ນແລ້ວ. ຮູ້ແລ້ວກໍມິດໆ ເຮົາຈະທ້າມ່ວນດອກ. ໄປໆໆໆ. ຊິແມ່ນຫຍັງອີກລະເນາະບັດນີ້. ແລ້ວ. ໂອ້ຍ ມື້ນີ້ອາກາດຈະແມ່ນດີເນາະ ໂກບວ່າບໍ່ໂກບ? ແມ່ນໆໆໆ ເຈ້ ອາກາດສົດໃສເນາະ ມື້ນີ້ນະ. ເໝາະແກ່ການເຮົາມາທ່ອງທ່ຽວເນາະ ເໝາະສົມແທ້ໆ ແລ້ວກໍເຮົາມາໄກແດ່ໄກວ່າເນາະ ຄັກໆ ອາກາດກໍເຢັນ. ດີເຈ້ ຄືວ່າງາມແທ້ ງາມປານວ່ານາງຟ້າເລີຍເນາະ. ໂອ້ຍ ມາສ້າງວ່າແທ້ລະ ເອື້ອຍນະຮູ້ໂຕດີເດ້ ວ່າເອື້ອຍນະ ຕັ້ງຜູ້ງາມມາແຕ່ເກີດພຸ້ນຕົວະ. ເອື້ອຍຢາກງາມກວ່ານີ້ບໍ່? ມີວິທີໃດ໋. ມີບໍ່? ມີ. ເຈົ້າຮູ້ບໍ່ວ່ານ້ຳໃນຫ້ວຍນີ້ມັນດີໃດ໋ ມັນມີຊີວິດຊີວາ. ແມ່ນ. ອຸ້ຍ ປອດສານພິດອີກ ຕາມດີເອົາດິນນ້ຳຫ້ວຍນີ້ນະ ມາໂພກນຳຕົນນຳໂຕ ງາມປານຍ້ອຝ້າຍພຸ້ນແຫຼະ. ກົບ ກົບ ສາເຮັດຫຍັງລະ ໄປເອົາດິນມາໂພກໄວໆ. ມັນຊິດີບໍ່ເຈ້ ຊິເອົາຢູ່ໃສລະ? ບໍ່ເປັນຫຍັງ ດຽວເຮົາຊິຈັດການເອງເລື່ອງນີ້ນະ ເຈ້ຈະໄດ້ງາມ. ຈັດການເອງ ຖ້າເຮົາແປັບໜຶ່ງເດີ. ໄປ ໄປ ອີ່ຫຼ້າ ໄປ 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 ລອງດູດີແຫຼະ ງາມບາດນີ້ແລ້ວ ກົບເອີຍ ງາມບາດນີ້ແທ້ໆ ຜິວພັນຂ້ອຍບາດນີ້ ຜ່ອງໃສແທ້ໆ ບາດນີ້ນະ ສົມກັນນະ. ໂອ້ຍ ມາແລ້ວ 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 ເຈ້ ກົບ ຫາໄດ້ໄໝກົບ ຊິໄດ້ໃສ່ ງາມເດ້ເຈ້ ບາດນີ້ຜ່ອງໃສເດ້ເຈ້ ງາມປານຍ້ອຝ້າຍພຸ້ນແຫຼະ. ງາມ ງາມ ຍ້ອຝ້າຍແທ້ ບາດນີ້ງາມ ງາມ ບາດນີ້ເນາະ ງາມຢູ່ແລ້ວ ຖ້າຕຶກງາມ. ເໝາະສົມກັບການມາທ່ອງທ່ຽວຊຸດນີ້ເດ້ກົບ. ອຸ້ຍ ກຳໄລນີ້ເຈ້ເນາະ ໄດ້ທັງວິວງາມ ໄດ້ທັງຊົມທຳມະຊາດ. ລູບກົບ ລູບກົບ ຊິໄດ້ນຽນກົບ. ໂອ້ຍ ດີ. ຂະໜົມເປັນແທ່ງ ເອົາໄປກິນເດີ ສົ່ງເອົາໄປນຸ່ງເດີ ໄປໃຫ້ລູກໃຫ້ເຕົ້າເດີນີ້ເດີ. ສົ່ງໄປນຸ່ງ ເອົາຂະໜົມ ແຊບໆ ຂະໜົມນີ້ລອງຊີມເບິ່ງເດີ ໄປເອົາມາໃຫ້ນະ. ກົບເອີຍ ເຮົາກໍບໍ່ໜ້າເຊື່ອເດັກນ້ອຍນັ້ນເລີຍເດ້ ຕົວະເຮົາວ່າເອົາດິນມາເພາະແລ້ວຊິງາມວ່າຊັ້ນ. ຕຸ່ມຂຶ້ນ ມຶງດູເຮົາຄັນແທ້ ຄັນວ່າຊິເຮັດຈັ່ງໃດ ຊິເຮັດຈັ່ງໃດນີ້ນະ. ໂອ້ຍ ນີ້ນະ ອອກຮ້ອນໝົດຕົນໂຕນີ້ນະ. ບໍ່ໜ້າເຊື່ອເຂົາເລີຍ ເດັກນ້ອຍດື້ຫຼາຍ ດື້ຫຼາຍ. ເປັນແນວໃດລະ ຫ້າມແລ້ວບໍ່ຟັງ ຄັກແລ້ວບໍ່ບາດນີ້? ກໍເຫັນເຂົາມີແຕ່ຜູ້ງາມໆເນາະ ກໍບໍ່ຄິດວ່າຊິດື້ປານນັ້ນ ກ້າຕົວະເຮົາເສີຍເນາະ. ຢ່າໃຫ້ເຫັນໜ້າເດີ ຊິຈັບໄປຂາຍໃຫ້ໝົດທຸກຄົນນີ້ນະ. ກົບໆ ວ່າແລ້ວກໍບໍ່ເຫັນເດັກນ້ອຍສາມສີ່ຄົນງາມໆຫັ້ນນະ ມາເອົາເຄື່ອງແຈກນຳເຮົາເດ້ເນາະ. ແມ່ນໆໆ ສ່ວນຫຼາຍແລ້ວມີແຕ່ຊຸມຜູ້ເຖົ້າກັບເດັກນ້ອຍຫຼາຍເນາະ. ຫັ້ນແຫຼະ ຫັ້ນແຫຼະ ແນມໆເບິ່ງເດີ. ເຈ້ ເຈ້ ເດ້ໆ ເຂົາຍ່າງມາທາງນັ້ນນະເດ້. ສົນໃຈຫຍັງເນາະ. ໂອ້ຍ ຢຸດໆໆໆ ຢຸດຫຍັງອີກບາດນີ້? ກໍເບິ່ງຫັ້ນຕິລະ ເອື້ອຍສອງຄົນນັ້ນ. ເອົາແລ້ວ ມື້ວານນີ້ໄປກວນເຂົາເຈົ້າແຮງໂພດ ແລ້ວຊິໄປກ້າເອົາເຄື່ອງແຈກນຳເພິ່ນຢູ່ວະນີ້? ຫັ້ນແຫຼະ ເຂົາດື້ບໍ່ເຂົ້າຫ້ອງ ຮີບໄປຂໍໂທດເພິ່ນຊະ. ໄປແມ່ ໄປນຳກັນນີ້ແຫຼະ ໄປໆໆໆ ໄປໆໆ. ສະບາຍດີ. ໂອ້ຍ ເຮົາຂໍໂທດໜູສອງຄົນຫຼາຍໆເດີ ເລື່ອງມື້ວານນີ້ເຮົາບໍ່ໄດ້ຕັ້ງໃຈອີ່ຫຼີ. ໂອ້ ພວກເຈົ້ານີ້ນະ ຕົວະຂ້ອຍນີ້ນະ ເບິ່ງດູນີ້ນະ ຜື່ນຂຶ້ນເຕັມນີ້ນະ. ໂອ້ຍ ເນາະໆ ດື້ຫຼາຍພວກເຈົ້ານີ້ນະ. ເປົ້າໝາຍເຈ້ ເປົ້າໝາຍໃຈເຢັນໆ. ໂອ້ຍ ພວກເຈົ້າມີແຕ່ຜູ້ງາມໆເທົ່ານັ້ນນະ ແລ້ວເຈົ້າໄດ້ຜິວພັນຜ່ອງໃສເອົາແທ້ ວ່າພາກັນເຮັດຈັ່ງໃດນີ້ນະ? ໂອ້ຍ ງາມຫຼາຍ ງາມຫຼາຍ. ສົນໃຈໄປເຮັດວຽກຢູ່ໃນເມືອງບໍ່? ສົນໃຈໄປເຮັດວຽກຢູ່ໃນເມືອງບໍ່? ສຳງານສະບາຍໆເດ້ ໄປບໍ່? ໄປບໍ່? ແຖມໄດ້ເງິນດີອີກ. ໄປບໍ່? ໄປບໍ່? ຈະໄປເຮັດວຽກຫຍັງລະ? ໄປເສີບຢູ່ຮ້ານອາຫານ ກິນຢູ່ຫັ້ນເລີຍ ເງິນເດືອນ 3 ລ້ານກີບ ເລີ່ມຕົ້ນໄດ໋. ຖ້າວ່າເຮົາເຮັດດີຫັ້ນນະ ເພິ່ນຈະເພີ່ມເງິນໃຫ້ອີກ. ສົນໃຈບໍ່? ສົນໃຈບໍ່? ສົນໃຈ ເຮົາສົນໃຈ ເຮົາຢາກໄປ ຕ້ອງເຮັດແນວໃດ? ມີແຕ່ອີກສອງມື້ພວກເອື້ອຍນະຊິກັບແລ້ວ. ຖ້າສົນໃຈ ລະແມ່ນໃຫ້ພວກນ້ອງຫັ້ນນະ ເກັບເຄື່ອງໃສ່ກະເປົາຫັ້ນນະ ໄວ້ຖ້າໂລດເດີ. ມາ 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 ມາເອົາເຄື່ອງໄວໆ ເສື້ອຜ້າງາມໆ ຂະໜົມແຊບ ໆ ເອົາໄວ້ໄປນຸ່ງເດີ. ຂະໜົມແຊບໆເດີ. ເອີຍ ເອົາໃຫ້ ກຽມເຄື່ອງໄວ້ໂລດເດີ. ອັນ ຊິໄປຮັບເອົາຢູ່ເຮືອນເດ້ ມື້ອື່ນນະ ຊິຂີ່ລົດຈັກໄປຮັບເອົາຢູ່ເຮືອນເລີຍເດ້. ໂອເຄເດີ ໂອເຄເດີ. ກຽມເຄື່ອງໄວ້ຖ້າ ຊິຂີ່ລົດໄປຮັບເອົາຢູ່ເຮືອນເລີຍມື້ນີ້. ອຸ້ຍ ແມ່ນຫຍັງລະເດັກນ້ອຍ. ໂອ້ຍ ເຈ້ ບໍ່ແມ່ນວ່າເຮົາຕ້ອງເວົ້າເດ້ ແຕ່ໝວກເຈົ້ານະມັນງາມ. ໂອ້ຍ ຫາແຕ່ຊື້ໃໝ່ໆ ເຮັດຈັ່ງໃດນ້ອບາດນີ້? ຢາກໄດ້ຊັ້ນບໍ່? ກໍຊິຢາກໄດ້ຫັ້ນແຫຼະ ຂ້ອຍທວງຫັ້ນນະ. ໂອ້ຍ ກໍຢ້ານໜ້າດຳເດ້ເຈ້ ກໍໄດ້ ເຮັດຈັ່ງໃດນ້ອ? ເຈ້ຂາວ ກົບ ກົບ ມີວິທີນະ. ເງິນເດ້ເຈ້ ເງິນ ເງິນ. ຢາກໄດ້ແຮງບໍ່ນີ້ນະ? ໂອ້ຍ ຢາກໄດ້ ຫາແຕ່ຊື້ໄດ້ນີ້ນະ. ເອົາໃສ່ຊະ ມີແຕ່ວ່າເກັບເຄື່ອງເກັບຂອງຖ້າເດີ. ໂອ້ຍ ມື້ອື່ນຊິໄປຮັບເອົາຢູ່ເຮືອນ ໄປຢູ່ນຳກັນເດີ. ຢູ່ນຳກັນເດີ. ໂດຍ ໂດຍ ໂດຍ. ໂອ້ຍ ງາມແທ້ເດ້. ບາຍບາຍ. ໂອ້ຍ ເດັກນ້ອຍນີ້ເປັນຕາອອນເນາະ. ຈັດລົດກົບຊຸດນີ້ນະ ມີແຕ່ຄົນງາມໆເນາະ. ຊຸດນີ້ໄປນີ້ ອາມລົດກົບເຮົານະ. ເປັນຫຍັງລູກ? ເຮັດຫຍັງຢູ່ນະ? ຈັກຕອກນະລູກ ເອົາໄວ້ເປັນຜັກກາດ. ວ່າຈັ່ງໃດ? ຄືວ່າເຮັດຍິ້ມຫວານ ມີຫຍັງຢາກຂໍເຊາະອີ່ແມ່ບໍ່ນໍ? ຢາກໄດ້ຫຍັງບໍ່ນໍ? ບໍ່ແມ່ນຫຍັງດອກ ໜູຢາກຖາມຊື່ໆ ວ່າເອື້ອຍເຮືອງຫັ້ນນະ ລາວແມ່ນຜູ້ໃດ ຄືມາໃຈດີແທ້ ຊື້ເຄື່ອງຢູ່ເຄື່ອງກິນມາແຈກຊາວບ້ານເຮົາບັກຫຼາຍຜູ້ໃດ? ເປັນຫຍັງອີ່ບືຢາກຮູ້ເລື່ອງເອື້ອຍເຮືອງນໍ? ຕອນສວຍຫັ້ນລູກໄປເອົາເຄື່ອງນຳເພິ່ນ ແລ້ວເພິ່ນຫັ້ນເຫັນລູກ ແລ້ວເພິ່ນຊວນລູກໄປເຮັດວຽກຢູ່ໃນເມືອງ. ເປັນແນວນີ້ລູກ ເອື້ອຍເຮືອງຫັ້ນນະ ເພິ່ນເປັນລູກຂອງຕູ້ນ້ອຍ. ຕູ້ນ້ອຍຫັ້ນເພິ່ນເສຍຊີວິດຕັ້ງແຕ່ຕອນລູກຍັງນ້ອຍພຸ້ນລະ ແລ້ວບັດນີ້ພີ່ນ້ອງເພິ່ນກໍເລີຍມາມອບໃຫ້ຄົນໃນເມືອງເອົາໄປລ້ຽງ ແລ້ວກໍດົນໆເພິ່ນຈຶ່ງມາບ້ານເທື່ອໜຶ່ງ. ເພິ່ນຫັ້ນມັກເອົາເຄື່ອງເອົາຂອງມາແຈກຢາຍໃນບ້ານເຮົາ ຄືລູກເຫັນຫັ້ນແລ້ວ. ແລະອີກຢ່າງໜຶ່ງ ໄທບ້ານຜູ້ໃດທີ່ວ່າບໍ່ມີຄວາມສາມາດໃນການລ້ຽງລູກຫັ້ນ ເພິ່ນກໍເອົາໄປລ້ຽງຊ່ວຍ ຫຼືບໍ່ຊັ້ນເພິ່ນກໍຊອກພໍ່ແມ່ບຸນທຳມາໃຫ້. ແມ່ຫັ້ນກໍຮູ້ສ່ຳນີ້ແຫຼະລູກເອີຍ ເພາະວ່າດົນໆກໍພໍ້ກັນເທື່ອໜຶ່ງລູກ. ລາວຊົງໃຈດີເນາະແມ່ເນາະ. ເຮີ້ຍ ລູກເອີຍ ເລື່ອງຄົນເຮົານີ້ມັນກໍເວົ້າກັນບໍ່ໄດ້. ທາງນອກນີ້ອາດຈະດີ ແຕ່ທາງໃນ ທາດແທ້ຊິເປັນແນວໃດຫັ້ນ ເຮົາກໍບໍ່ຮູ້ລູກເອີຍ. ແຕ່ເພິ່ນວ່າໄດ້ເງິນຫຼາຍໄດ໋ແມ່. ອ້າວ ແລ້ວຊ່ວງນີ້ກະຊ່ວງພັກຮຽນແດ່ ຕັ້ງວ່າ 3 ເດືອນພຸ້ນໃດ໋. ແມ່ນຫວາ? ລູກເອີຍ ເຮົາມີກັນຢູ່ສອງຄົນແມ່ລູກ ແມ່ກໍບໍ່ຢາກໃຫ້ລູກໄປ. ອີກຢ່າງໜຶ່ງ ເຖິງຄອບຄົວເຮົາຊິບໍ່ຮັ່ງມີຄືຄົນອື່ນ ແຕ່ກໍບໍ່ໄດ້ທຸກຍາກລຳບາກຈົນເຖິງຂະໜາດນັ້ນ. ແມ່ຄິດວ່າແມ່ສາມາດລ້ຽງດູລູກໄດ້. ອີກຢ່າງໜຶ່ງ ແມ່ກໍຄິດຮອດລູກ. ຖ້າລູກໄປຢູ່ໄກຫູໄກຕາ ຈັກໃຜຊິເບິ່ງແຍງລູກຂອງແມ່. ແມ່ຄິດຮອດລູກ. ລູກກໍຢາກຊ່ວຍແບ່ງເບົາພາລະແມ່ຫັ້ນແຫຼະ ແລ້ວກໍຢາກທ້ອນເງິນໄວ້ຮຽນຕໍ່ວິຊາຊີບ. ປີນີ້ກໍປີສຸດທ້າຍລະ ລູກຢາກຮຽນຈົບສູງໆ ຈະໄດ້ມີວຽກດີໆເຮັດ ແລ້ວກໍລ້ຽງແມ່ໃຫ້ສະບາຍກວ່ານີ້ເດ້. ໂອ້ຍ ແມ່ລະແພງລູກເດ້. ດີໃຈເດ້ ລູກສາວທັງງາມທັງຄຳຮູ້ ຢາກແບ່ງເບົາວຽກຊ່ວຍແມ່. ເອົາຈັ່ງຊີ້ຊະ ແມ່ຊິຂໍຄິດເບິ່ງກ່ອນເນາະ ຈັກຄືນໜຶ່ງ. ໂດຍ ເປັນຈັ່ງໃດລະແມ່ຊິຕອບລູກ. ແມ່ວ່າເຮົາມາມ້ຽນກັນຊະເນາະ ມ້ຽນຂີ້ຕົມນີ້ລູກ ມັນຄ່ຳລະ ຢ້ານຍຸງກັດລູກ. ປັດແດ່ລູກ ເບິ່ງແຂນເບິ່ງຂາແດ່. ເອົາ ເກັບເຂົ້າໄປໃນເຮືອນຊ່ວຍແມ່ ນອນສອງແມ່ລູກເຮົາ ຄ່ຳລະ. ກ້ອຍ ເຮັດຫຍັງຫັ້ນນະ? ລົກຫົວສີໄຄຫວາ? ເຂົາລົກຫົວສີໄຄຢູ່. ກ້ອຍ ສະຫຼຸບໂຕຊິໄປນຳພວກເຮົາບໍ່? ພວກເຮົາສາມຄົນຕົກລົງກັນແລ້ວເດ້ວ່າຊິໄປນະ. ຍັງບໍ່ຮູ້ເທື່ອ ແມ່ເຮົານະຍັງບໍ່ອະນຸຍາດ ເພິ່ນບໍ່ຢາກໃຫ້ໄປນະ. ເອົ້າ ຂໍໃຫ້ໄປນຳກັນເດີກ້ອຍ. ຫັ້ນແຫຼະ ຂໍໃຫ້ໄດ້ໄປນຳກັນເດີກ້ອຍ. ມີຫຍັງຈຶ່ງບໍ່ຢ້ານ ມີຫຍັງກໍໄດ້ຊ່ວຍເຫຼືອກັນ. ກໍຫວັງວ່າພວກເຂົາຈະໃຈດີ ແລະ ດີກັບພວກເຮົາເນາະ. ຄົນບ້ານດຽວກັນ ລາວກໍຄົງບໍ່ພາເຮົາໄປເຮັດໂລເລເລດອກ. ແມ່ນ ເບິ່ງລາວໃຈດີປານນະ ເພິ່ນຊິບໍ່ເຮັດອີ່ຫຍັງໃນສິ່ງທີ່ບໍ່ດີດອກ. ເຮົາຊິພະຍາຍາມເດີຊັ້ນ. ໄປນຳກັນ. ໂອເຄເນາະ. ໄປຕໍ່ ມາ ດຽວເຮົາລົກຊ່ວຍມາ. ຫຼາຍແທ້ເນາະ. ຕອນແລກເຮັດຫຍັງກິນ? ຕອນແລກເຮັດຫຍັງກິນ? ແກງປາບໍ່? ແກງຫອຍ ແກງຫອຍ. ໄປ ລົກຫາເນາະ. ເຫັນບໍ່ ກົບ ເມືອບ້ານຊຸດນີ້ນີ້ນະ ຄຸ້ມຄ່າແທ້ໆກັບການໄປແຈກເຄື່ອງຂອງເຮົາ. ເບິ່ງສິນຄ້າສາມສີ່ຄົນ ລວຍເຮົາບັດນີ້ນະ. ຄວາມຝັນມຶງຢາກເຮັດຫຍັງຈັດໂລດເດີ. ແບ່ງຂ້ອຍຫຼາຍໆເດີ. ຂ້ອຍຊິໄປເກົາຫຼີ ຂ້ອຍຊິໄປສັນຍະກຳໜ້າ. ຊິໃຫ້ມຶງເດີ. ເຈົ້າກໍຊິແຮ່ງງາມກວ່າເກົ່າເດ້ເນາະ. ວ້າຍ ປ່ຽນລົດອີກມື້ນີ້. ຕາຍລະ ຊິເອົາລົດຫຍັງເນາະ? ຝັນໄວ້ຢູ່ໃດ໋ ປ່ຽນລົດແລ້ວໄປເລີຍ. ໄດ້ຊຸດນີ້ປ່ຽນລົດ ໃຫ້ຂ້ອຍເດ້ ໃຫ້ຂ້ອຍຄຸ້ມຄ່າເດ້ເດີ. ກໍຊິໃຫ້ເມື່ອຍ ກວ່າຊິໄດ້ເຂົ້າມາເນາະ. ເພັດໃຈໃສ ຕື່ນໆ ພວກເຮົາຮອດໃສລະນີ້ນະ? ທາງຄືເປັນຕາຢ້ານແທ້. ໃສ ຕື່ນ ຮອດໃສລະນີ້? ບໍ່ຮູ້ຄືກັນ ແຕ່ຮູ້ສຶກໃຈບໍ່ດີແນວໃດບຸແຫຼະ. ທາງຄືເປັນຕາຢ້ານແທ້. ຮອດໃສລະ? ເຮັດຈັ່ງໃດບັດນີ້? ຂໍໃຫ້ບຸນຮັກສາພະຄຸ້ມຄອງເດີ ສາທຸ. ເຮັດຈັ່ງໃດລະບັດນີ້? ເຂົາເຈົ້າບໍ່ເຮັດຫຍັງຕິບໍ? ລາວກະເປັນຄົນດີຂະໜາດນັ້ນ. ເບິ່ງດູ ຮອດໃສລະຫັ້ນນະ? ທາງມັນຄືເລິກເຂົ້າເລິກເຂົ້າບັດນີ້. ມັນຄ່ຳລະໃດ໋ ເຮັດຈັ່ງໃດລະບັດນີ້? ມັນກໍຄ່ຳ ເຂົາພາເຮົາມາໃສນີ້ນະ? ມັນບໍ່ເປັນຫຍັງຕິບໍ? ຈັດການເຂົາກົບ. ຮອດແລ້ວ ລົງມາ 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 ລົງມາ. ຊິເບິ່ງຫຍັງ? ຂຽວຫຼົງ ຍ່າງໄປ. ລົງ ລົງ ລົງ. ຮອດແລ້ວ ລົງມາ ລົງມາ. ມັນແມ່ນຫຍັງນະ? ຕື່ນ ຕື່ນ ເພັດໃຈໃສ ຕື່ນ ຕື່ນ ໂອ້ ຄືຖືກມັດມືແບບນີ້. ວ່າແລ້ວ ໃຈບໍ່ດີແຕ່ມື້ມາລະ. ເຮົາເຮັດຈອກນ້ຳຫຼຸດມືແຕກ ແມ່ເຮົາກໍຫ້າມແລ້ວ. ຍ້ອນຄວາມຢາກໄດ້ຢາກມີແທ້ໆ ບໍ່ຄິດໜ້າຄິດຫຼັງໃຫ້ດີກ່ອນ. ຍ້ອນເຮົາເລີຍຈຶ່ງພາໝູ່ມາຕົກຢູ່ໃນສະພາບແບບນີ້ນະ. ເຮົາກໍຜິດນຳກັນໝົດນີ້ແຫຼະ. ເຮົາວ່າມາຫາທາງແກ້ໄຂດີກວ່າບໍ? ດີກວ່າໂທດກັນໄປມາແບບນີ້ບໍ່ໄດ້ຫຍັງຕື່ມດອກ. ແລ້ວເຮົາຊິເຮັດແນວໃດດີ? ມາຫາມີວິທີ ພວກຕ້ອງພາກັນມີສະຕິ. ສະຕິຊັ້ນຫວາ? ຖ້າມີສະຕິ ກໍຄືຈະບໍ່ຫຼົງກົນລວງຖືກຫຼອກມາຂາຍແບບນີ້ດອກ. ຮະ? ຫຼອກມາຂາຍ? ແມ່ນແລ້ວພວກເຈົ້າ ກວ່າຊິສະຫຼາດຫັ້ນນະ ກະຊ້າເກີນໄປແລ້ວເນາະ. ກົບ ເຝົ້າພວກມັນໄວ້ໃຫ້ດີໆ ຈະໄດ້ເຮຍເສກມາເອົາ. ກຽມຕົວ ຖືກສົ່ງອອກຂາຍຊາຍແດນໂລດພວກເຈົ້ານະ. ຜູ້ໃດໜ້າຕາດີແດ່ ກໍຖືກນຳໄປຂາຍໂຕ, ຖ້າຜູ້ໃດໜ້າຕາຂີ້ຮ້າຍ ກໍຖືກນຳຂາຍອະໄວຍະວະໃຫ້ຜູ້ທີ່ມີເງິນຕ້ອງການຊື້. ເຮັດແນວໃດ? ຊ່ວຍກັນແກ້ບໍ່? ເຈ້ເຮືອງ ເຈ້ເຮືອງ ພວກເຖົ້າແກ່ເສັງມາແລ້ວ. ແມ່ນບໍ່ກົບ? ພາເຂົ້າມາເລີຍ ພາເຂົ້າມາເລີຍ. ຖົ້າແກ່ ເຊີນ ເຖົ້າແກ່ ເຊີນ. ເຊີນນັ່ງ ເຖົ້າແກ່ ເຊີນນັ່ງເດີ. ເປັນຈັ່ງໃດ ຢູ່ດີມີແຮງບໍ່ ເຖົ້າແກ່? ເປັນແນວໃດເຈ້ເຮືອງ? ໄດ້ຍິນຄົນເຈົ້າວ່າສິນຄ້າຊຸດນີ້ບໍ່ທຳມະດາແມ່ນບໍ່? ແມ່ນລະເນາະ ສິນຄ້າຊຸດນີ້ງາມຫຼາຍ ຄັກຫຼາຍ. ແນ່ນອນ ເຖົ້າແກ່ສິງ ສິນຄ້າເຮົານີ້ນະ ຖືກຕາຖືກໃຈ ຄັນສົ່ງອອກຂາຍນີ້ໄດ້ກຳໄລແນ່ນອນ ເຖົ້າແກ່. ເອົາຂີ້ຄຸຍຫຼາຍ ກໍໄປເບິ່ງກັນບໍ່? ແມ່ນ ໆ. ໄປໆ ເຮົາເຂົ້າໄປເບິ່ງສິນຄ້າຕົວຈິງໃນຫ້ອງເລີຍ ວ່າຊິຄັກຖືກໃຈເຖົ້າແກ່ບໍ່ເນາະ. ໄປໆ ເຂົ້າໄປເບິ່ງເລີຍ. ໄປ ເຖົ້າແກ່ ເຊີນໆ ໄປ ໄປ ໄປ. ປາໂທ້ ບໍ່ທຳມະດາ ສົມຄຳຂີ້ຄຸຍ ວ່າບໍ່ບັກຮຸຍ? ແມ່ນແລ້ວ ງານນີ້ເຮຍໄດ້ກຳໄລງາມໆ ຄືໄອ້ກົບວ່າແທ້. ເອົາລົດອອກເກັ່ງ. ໂດຍ ໂດຍ ເຮຍ. ໂອ້ ເຮຍເສັງ ເທື່ອນີ້ຂໍເພີ່ມໄປສອງເທົ່າເດີ. ສິນຄ້າຊຸດນີ້ໂຊຊິຫາມາໄດ້ນະ ຍາກລຳບາກແສນເຂັນອີ່ຫຼີເດີ ເຮຍເສັງ. ສິນຄ້າດີແບບນີ້ ຍິນດີເພີ່ມໃຫ້. ໄປ ໄປ. ໄປສຽງຫຍັງວະ? ໄປ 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 ຂຶ້ນ ຂຶ້ນ ຂຶ້ນລົດ ໄປ. ຄືມີເດັກນ້ອຍໄຫ້ເດ້ວະ? ເອົ້າ ລົດຕູ້ເຂົາຈະເອົາເດັກນ້ອຍໄປໃສ? ໄປໂທຫາເຈົ້າໜ້າທີ່ກ່ອນ. ຮັລໂຫຼ ອັນນີ້ເບີຕຳຫຼວດຫວາ? ດຽວນີ້ເຮືອນລູກຄ້າເຮືອນນະ ເຂົາເຮັດຫຍັງ ມີສຽງເດັກນ້ອຍ ເຂົາກຳລັງດຶງເດັກນ້ອຍ ດຶງຜູ້ຍິງຫຍັງຂຶ້ນລົດຕູ້ ມີລົດຕູ້ລົດຫຍັງເດ້ ສຽງໄຫ້ຍາວໆຢູ່ຫັ້ນນະ. ໂດຍ ໂດຍ ເຂົ້າມາເດີ ເພາະວ່າເຫັນເຂົາເຈົ້າໄຫ້ເຊົາໆຢູ່ຫັ້ນເດ້ຫັ້ນນະ. ຢຸດ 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 ຢຸດ. ນັ່ງລົງ ນັ່ງລົງ ລົງມາ. ລະວັງ, ທ່ານອາດຕົກເປັນເຫຍື່ອຂອງຂະບວນການຄ້າມະນຸດ, ເຊິ່ງຈະມາໃນຫຼາຍຮູບແບບກໍເປັນໄດ້. ສະນັ້ນ, ຢ່າຫຼົງກົນ ແລະ ເຊື່ອໃຈໃຜງ່າຍໆ. ເຊິ່ງການກະທຳດັ່ງກ່າວແມ່ນມີຄວາມຜິດຕາມກົດໝາຍ ແລະ ມາໃນຮູບແບບການຄ້າມະນຸດ ໃນປະມວນກົດໝາຍອາຍາແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມາດຕາ 215 ການຄ້າມະນຸດ. ບຸກຄົນໃດຫາກໄດ້ຂາຍຄົນ ຈະຖືກລົງໂທດຕັດອິດສະຫຼະພາບແຕ່ 5 ປີ ຫາ 10 ປີ ແລະ ຈະຖືກປັບໃໝແຕ່ 30 ລ້ານກີບ ຫາ 70 ລ້ານກີບ. ໃນກໍລະນີມີການຂາຍແຕ່ສອງຄົນຂຶ້ນໄປ ຈະຖືກລົງໂທດຕັດອິດສະຫຼະພາບແຕ່ 10 ປີ ຫາ 20 ປີ ແລະ ຈະຖືກປັບໃໝແຕ່ 50 ລ້ານກີບ ຫາ 100 ລ້ານກີບ. ຜູ້ຊື້ກໍຈະຖືກລົງໂທດໃນສະຖານດຽວກັນ. ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳປະຈຳອາທິດນີ້ ແລະ ລະຄອນສັ້ນເລື່ອງຫຼົງກົນລວງ. ຫວັງວ່າລະຄອນເລື່ອງດັ່ງກ່າວນັ້ນຈະເປັນບົດຮຽນ ແລະ ຄະຕິເຕືອນໃຈໃຫ້ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດປີໃໝ່ປີ 2026 ນີ້, ທາງລາຍການຂອງພວກເຮົານັ້ນກໍຂໍອວຍພອນໄຊອັນປະເສີດມາຍັງບັນດາທ່ານ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ. ທ່ານຜູ້ຊົມທີ່ເຄົາລົບ, ມາຮອດຕອນນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ. ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ຜູ້ດຳເນີນລາຍການ ປາວີຄຳ ເພັດທະລາກຸນ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່. ສະບາຍດີ.